ບາຍດີເດີພີ່ນ້ອງເດີ ນີ້ໄປເຕີໄປຕຳໃສ່ໄຟຫົວໜ້າເດີ ຫາເງິນຫາຄຳນີ້ລະ ໂອ້ຍ ສະເປັດວ່າຊອກເງິນຊອກທອງເນາະ ຫາທຸກຫາຍາກແບບນີ້ແຫຼະພີ່ນ້ອງເອີຍ ຕ້ອງອົດທົນພະຍາຍາມເດີພີ່ນ້ອງເດີ ບາງທີຜູ້ເມຍຫັ້ນຈະຕ້ອງເອົາບົດຮຽນຄືແບບນີ້ ກໍເລີຍຕ້ອງເອົາໃຈໃສ່ແບບນີ້ລະ ຕ້ອງເຮັດໃຫ້ຫົວໜ້າໝັ້ນໃຈກັບຕົວເອງ ຂອງເອງເນາະ ບໍ່ໃຫ້ວ່າສິ່ງທີ່ມັນເປື້ອນ ໃຫ້ເຮັດ ໃຫ້ທຳ ສິ່ງທີ່ວ່າເຮັດທາງທີ່ດີ ໃຫ້ເຂົາເຊື່ອໝັ້ນກັບເຮົາ. ສະບາຍດີເດີພີ່ນ້ອງເດີ. ເອົາ ບ້ານເຈົ້າຢູ່ໃສນ້ອງ? ມາແຕ່ໃສ? ໂອ້ຍ ບ້ານຂ້າພະເຈົ້ານີ້ກໍຢູ່ທາງຫຼວງພະບາງເນາະ ກໍມາເຮັດວຽກຢູ່ໄທວຽງຈັນນີ້ແຫຼະ ມາເຮັດວຽກຢູ່ສວນກ້ວຍນີ້ ບໍລິສັດນີ້. ລົງມາເຮັດວຽກຢູ່ວຽງນີ້ດົນແລ້ວຫວາ? ປະມານ 4 ປີ 5 ປີນີ້ແຫຼະ. 4 ປີ 5 ປີແລ້ວເນາະ. ໂດຍໆ. ນ້ອງມີເມຍແລ້ວຫວາ? ໂອ້ຍ ມີແລ້ວເມຍຫັ້ນນະ. ອໍ ມີແລ້ວ ດຽວນີ້ຈະເປັນໂສດຄືເກົ່າຫັ້ນລະ. ໂອເຄຊັ້ນນະ ເອົາ ຂອບໃຈເດີ. ເຈົ້າ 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 ສະບາຍດີ.